ກ່ອນອື່ນໝົດກໍຕ້ອງໄປຊອກໄມ້ໂຕອັນມັນດີໆ ງາມໆ ເບິ່ງເລີຍໜ້າມັນ ອັນນີ້ແຫຼະໂຕດີງາມໆ ຫັ້ນ ຕັດມາທຸກອ່ອນ ຕັດຈຳກົກຈຳປາຍ ມັນຫັ້ນແຫຼະ ມັນພໍດີພໍງາມ ຕັດ ຫຼັງຈາກນັ້ນເຮົາກໍຈັບເມືອເນາະ ເມືອຮອດບ່ອນສະຖານທີ່ ຮອດເຮືອນຮອດຊານ ຊອກບ່ອນນັ່ງຈັບດີໆ ບໍ່ໄດ້ວ່ານັ່ງເນາະ ຊອກບ່ອນນັ່ງແລ້ວກໍຕັດໃຫ້ມັນສະເໝີສອງສ່ວນ ຕັດໃຫ້ມັນສະເໝີໃຫ້ມັນງາມ ແທກເອົາລະດັບພໍດີ ປະມານວາໜຶ່ງນັ້ນແຫຼະ ການເຮັດເສັ້ນໄກ່ ແຕ່ລະອຽດ ແຕ່ເສັ້ນທາງນັ້ນທາງນີ້ ໃຫ້ມັນດີ ໃຫ້ມັນງາມ ໃຫ້ມັນລະອຽດ ແລ້ວກໍຕັດນີ້ ຈາກນັ້ນເຮົາກໍຜ່າເຄິ່ງກາງ ຜ່າເຄິ່ງກາງ ສຸດແລ້ວເຮົາກໍໄດ້ຜ່າສີ່ ຜ່າສີ່ ຫຼືວ່າຜ່າຫົກ ແລ້ວແຕ່ລະດັບເຮົາຕ້ອງການ ຫຼັງຈາກນັ້ນເຮົາກໍຜ່ານີ້ເນາະ ຜ່າໄປເລີຍ. ຈາກນັ້ນເຮົາກໍແບ່ງຂະໜາດແບ່ງລະດັບຕາມເຮົາຢາກໄດ້ ຜ່າກໍສະບາຍ ຜ່າທັງຫົວ ບາງໆ ແບບນີ້ເນາະ ເອົາຜ່າເອົາຂະໜາດປະມານສ່ຳນິ້ວມືນີ້ແຫຼະ ຜ່າເບິ່ງດີໆ ຄັກໆ. ຫຼັງຈາກນັ້ນເຮົາກໍເອົາຖາກໂຕຢູ່ໃນປ່ອງມັນອອກ ຖາກ ຖາກ ແລ້ວກໍຖາກກາດຫຼ່ຽມມັນ ຂູດຫຼ່ຽມມັນ ມັນຄົມນະ ຢ້ານມັນບາດຕີນບາດມືເວລາເຮົາສານ ຜ່າໄປ ຂູດໄປ ເຮັດໃຫ້ລະອຽດ ເຮັດຫຍັງກໍດີ ແບບນີ້ແຫຼະ ໂອເຄ ຄັກ ແບບນີ້ ແບບນີ້ ຜ່າໄປ ໂອ້ ຄັກອີ່ຫຼີ ບາດນີ້ນະ. ຫຼັງຈາກນັ້ນເຮົາກໍມາສານ ຫຼັງຈາກທີ່ເຮົາຜ່າໄດ້ແລ້ວກໍມາສານ ສານ ສານລາຍຕະແລ ຕະແລວ ສານ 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 ແລ້ວກໍບໍ່ຂະໜັດປານໃດ ເກີດມາເປັນຄົນບໍ່ເຄີຍສານຈັກເທື່ອ ສານເທື່ອນີ້ ສານ ຖອດໄປຖອດມາໃຫ້ມັນເຊີ ໃຫ້ມັນເຂົ້າກັນ ສານໄປ ສານໄປ ຄ່ອນຂ້າງມືດໜ້ອຍໜຶ່ງເນາະ ເພາະວ່າກອງຖ່າຍກໍຢູ່ບັງແສງ ສານ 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 ປະມານນັ້ນແຫຼະ ລັກສະນະແບບນັ້ນແຫຼະ ສານແປ້ງໃຫ້ມັນເຊີ ໃຫ້ມັນງາມລະອຽດ. ຫຼັງຈາກນັ້ນເຮົາກໍສານໄປ ສານໄປເລື້ອຍໆເນາະ ເນາະ ບໍ່ງາມ ບໍ່ງາມ ບໍ່ຍາກ ເຄີຍສານຈັກເທື່ອ ສານຄືແບບມະລຸບມະເລັບໄປ ສານໄປ ສານໄປ ຫຼາກຫຼາຍການສານຕົງໃຈ ສານໄປ ສານໄປ ຈົນກວ່າມັນຈະໄດ້ລະດັບທີ່ເຮົາຕ້ອງການ ສານຂຶ້ນ ສານຂຶ້ນ ສານໄມ້ຂັດເນາະ ສານໄປຕິກໆ ສານຂຶ້ນ ສານຂຶ້ນ ໂອ້ ແປງໄປແປງມາຍາກເນາະ ການສານເນາະ ໄມ້ກໍແຂງໜ້ອຍໜຶ່ງ ອົດທົນສານ. ສານຂຶ້ນເລື້ອຍໆ ເປັນໄງ ແລະ ສຳລັບຂັ້ນຕອນແລ້ວ